ເຫັນມັນນຸ່ງສົ້ງກະລະຊົງປາໂຕຢູ່. ໂຢ ມີແນວບໍ່ຈັກ. ຈັ່ງຫວາ ສົງໄສມັນຮ້ອນ. ເວົ້າທຸກທີບເລີຍ ໂອ້ຍ ວ່າໃຫ້ເຊັງຢາກເມືອນີ້ແຫຼະ. ລຸງກ່ອນເດີ. ໄອ້ເຊັງ ອັນ ເຂົ້າມາລົງອັນຂ້າງເສົາໄຟອີກເດີ. ຖາມໝ່ອງໃດ? ຂ້າງເສົາໄຟຟ້າພີ້ ຂ້າງເບື້ອງເໜືອ ຂ້າງເບື້ອງເໜືອ. ໃຫຍ່ບໍ່? ແມ່ນໝົດແມ່ໝົດຄູ່ມັນນັ້ນແຫຼະ. ມານຳດິນບໍ່? ມີສອງຄູ່. ມານຳລົດບໍ່? ມານຳລົດບໍ່? ບໍ່ແລ້ວ ມັນກົບຂ້ອຍລ້ຽງແລ້ວ. ເອີ ລ້ຽງຢູ່ໃນໜອງ ນີ້ ລ້ຽງໃຫ້ອ່າງຢູ່ແຕ່ນັ້ນແຕ່ນີ້ເນາະ 300 ກວ່າໂຕ. ເອົາລະຕ້ອງໂດດ. ຮະ? ເອົາລະຕ້ອງໂດດ. ຍັງ ງົມມັນເລິກ. ໄປ ລອງງົມ. ໄປນຳກັນ. ພຽງນີ້ແຫຼະ. 27 ເຈົ້າບໍ່ໄດ້ສົ່ງທາງນອກແມ່ນບໍ່? ທີ່ມັນມ່ວນເນາະ. ຖືບໍ່ເຕັມ. ເພງກະບ້ຽວ. ຖືບໍ່ເຕັມ. ບໍ່ ມັນໝົດ ມັນແຫ້ງແລ້ວ. ຄົນມື້ວານມື້ຊືນນີ້ຫັ້ນນ້ຳຂາດ. ໃສເນາະ ຢາກໄດ້ດິນຝັງນີ້ເນາະ ດຳໆ. ອັນນ້ຳ ນ້ຳມາໃສ? ນ້ຳຝົນຫວ່າງແລ້ວນີ້. ມາຫາວັນໜຶ່ງນີ້ໄດ໋ ຈ້າງເຮົາວ່າງອັນນີ້ໄດ໋. ເອີ ໄປລົງວານນີ້ນະ. ຄ້າງເຊີຍເນາະ ຍັງ ຄ້າງແລ້ວ ໜອງເດີມ. ໜອງ ໂອ້ຍ ຍອມກ່ອນຕອນນັ້ນ. ລາວເຮັດດິນລາວກໍ ໂອ້ ຄັກໆ ລູກຄັກ ດິນດຳນີ້ແຫຼະແມ່ມັກ. ຍັງໄງຊິ ເສົາເຈາະ ຄືບໍ່ເປີດຄຸຍດຳໆເລີຍໃສ່ລາວ. ຕົກມາພຸ້ນເລີຍບໍ່ ຫຼືວ່າຕົກມາແຕ່ເຮືອນ? ເປີດບໍ່ໄດ້ເດີ. ແມ່ນ ມັນຈະສະເພາະອັນນີ້ດອກ ມັນກໍບໍ່ເຕັມໝົດດອກ. ເບິ່ງຮ້ອຍລົດສາກ່ອນ ຄັນມັນກະເທີນແລ້ວກໍສັ່ງຕໍ່. ເອີ ກະເທີນປະມານນີ້. ລອງເບິ່ງກ່ອນ. ໂອ້ ຕົວນີ້ກໍມີແຮງແດ່ນີ້ ຕົວນີ້ກໍຖົມເລີຍ ດຶງເຂົ້າກັນ. ກະບໍ່ເປັນຫຍັງ ເພາະອັນນີ້ກໍກໍ່ຝາຊາວ ແລ້ວກໍຕີນມັນກໍໃຫຍ່. ຈອງບໍ່? ເອີ ຈອງແນ່ນີ້ໄດ້ຄານຈອງ. ຢູ່ຂ້າງບົນນັ້ນ ຈອງ ຄານຈອງ ມັນເຮັດຄານຈອງນີ້. ມັນບໍ່ໄດ້ຍາວພໍປານໃດ ມັນສູງ ມັນເບິ່ງ ວ່າຕົວນີ້ມາຫັນກັນແນ່ຄັກເລີຍ. ເລືອກເອົາໂລດ ເລືອກນີ້ກໍໄດ້ ນີ້ກໍໄດ້. ນີ້ບໍ່ເຈົ້າລຸງ. ຄ່ອຍໆ ມາ ຄ່ອຍໆ ຈົດແລ້ວນີ້ນະ. ເອີ ຈົດແລ້ວ ໄດ້ສີ່ ຫາກໍໄດ້ສີ່ເດ້ ສີ່ລົດແລ້ວ. ໂອ້ ສີ່ບໍ? ແມ່ນໆ ໄອ້ເສັງເດ ໃຜແລ່ນກ່ອນ ເຈົ້າກັບໄອ້ເສັງ? ເສັງແລ່ນກ່ອນ. ຜົມຕົວນີ້ມັນກໍຈ່ອງຕົວນີ້ນຳແຫຼະ ມັນວ່າຢູ່ ຝົນຕົກກໍລົງເບິດແລ້ວ. ອັນນີ້ດິນດາກ ດິນດາກແຫຼະ ມັນເປັນດິນ ດິນຂຸ່ນ ຢູ່ມັນເປັນກ້ອນ ກະໂລກະເລໄປ ບໍ່ແຕກ. ຕົວນັ້ນແຫຼະເນາະ ມາແລ້ວກໍຊິໄດ້ມ້າງຕົວມື້ຕົວນັ້ນ ມ້າງ ມັນ ເພາະວ່າຫຼັງຈາກຄູນຕົວນີ້ຝົນຕົກແລ້ວມັນສະໄຫຼໄປແດ່ ສະໄຫຼໄປ ສະໄຫຼໄປທີ່ ແລ້ວກໍເຫຼືອເທົ່າໃດກໍຈຶ່ງຄ່ອຍວ່ານຳຫຼັງ. ມັນສະໄຫຼບໍ່ໄດ້ດອກ ເພາະວ່ານ້ຳມັນກັນ. ພຸ້ນ ມັນໄປທາງພຸ້ນລະ ໄປໃສກໍໄປ ບໍ່ເສຍຫາຍດອກ. ອັນນັ້ນກໍລູກຜູ້ໜຶ່ງຕ່າງຫາກ ເອີ ຄືວ່າ ຄ່ອຍແດ່ ເຫັນວ່າລົດແຮງກໍໄດ້. ຄັນລົດໄຖບໍ່ເພຢາກແລ້ວປານນີ້ເນາະ. ແມ່ນ ເອົາໄປແລ້ວປະ ຄືນີ້ກໍເຮັດມັນແລ້ວເລີຍນະ ແຕ່ວ່າ ເອົາແຈ້ງເລີຍເນາະ. ໂອ້ຍ ຫວ່າງ 7 ໂມງນີ້ກໍແລ້ວແລ້ວ ຕາເວັນມັນນານຄ່ຳໃດດຽວນີ້. ໃຈມັນເຊັງແລ້ວ ຄ່ຳໄວ. ລົງໃສນີ້ຮະ? ເຊັງໝົດອ້າວ ແຕ່ຢາກເມືອຫາເມຍ. ຂໍລົງລົມໄວ້ 100,000. ເມື່ອວານນີ້ນັ່ງກິນເບຍເລີຍ ເອົາໆ ໜ້ອຍໆ ບໍ່ປາກບໍ່ ເບິ່ງແວ່ນ ເບິ່ງແວ່ນ ຢ່າເບິ່ງຫຼາຍ ປ້ອນຄໍອອກມາ. ໂອ້ຍ ຖອຍ ຖອຍ ຫັກເຂົ້າ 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 ຖອຍ ຫັກເຂົ້າ ມຶງຢ້ານບໍ່? ຫັກອີກ ຖອຍອີກ. ໂອ້ຍ ມັນຍັງບໍ່ກະຫຼາຍດິ ມັນກໍພໍ ພໍນີ້ ມັນຊິເອົາໄປລົງລຸ່ມຫຼາຍ. ລົດໄຖກໍຢູ່ໃກ້ເອງ ບໍ່ຕ້ອງຢ້ານ. ບໍ່ ຖອຍເຂົ້າໄປມັນຍຸບໜ້ອຍໜຶ່ງ ສອງ ອັນນີ້ຍັງບໍ່ 20 ແມັດ. ແລ້ວຫຼານຫາຍແລ້ວ ຫຼານສອງກໍບໍ່ໄດ້ກັນເລີຍ. ເບິ່ງມັນຄ່ອຍໄດ້ທີ່ຕົວຢ່າງ ກໍເຂົາເວົ້າ ເຂົາເວົ້າເສຍປຽບແດ່ ເຂົາເວົ້າອີ່ຫຍັງກັນ. ລາໆ ລູກຄົນແຂ່ງແຊ່ນ້ຳ ລູກເສັງກິນແດ່ ຂອງຜູ້ທີ່ເພິ່ນແຂ່ງ ຊິອົມນ້ຳແລ້ວໃຫ້ມັນ ເອົາບໍ່? ເອົາຄົນໆ ເນາະ ຄົນໆ ໄອ້ຂີ້ ຖອຍເຂົ້າມາງ່າຍກວ່າ. ບໍ່ໄດ້ສ່ອງຕາ ບໍ່ໄດ້ເຫັນໃດ. ເອົາລົງຫົວແວ່ນ ເອົາຂຶ້ນ ມັນຢ້ານດຳ. ເອົາແວ່ນເບື້ອງຂ້າງອອກມາຕິດຢູ່ກົ້ນກໍແລ້ວ. ໂອ້ຍ ຊິມາຮ້ອນກົ້ນບາດນີ້. ຫ້ອງນ້ຳຄືເຮັດທາງໜ້າວະ? ທຳໄມທາງຫຼັງເນາະ? ຂ້ອຍກໍແນະນຳຢູ່ພຸ້ນ ແຕ່ເຂົາເພິ່ນເວົ້າວ່າມັນເລິກໂພດ ແລ້ວເອົາຊ່ຳນີ້ແລ້ວກໍບໍ່ມີບັນຫາ. ເອີ ຊ່ວງສາຍເປເມືອແລ້ວບໍ່ເນາະ ຄືບໍ່ເຫັນອອກມາ? ເຈົ້າບໍ່ຊື້ທ່ອມໃຫ້ລາວກິນ ລາວກໍບໍ່ອອກມາແຫຼະ. ໂອ້ ມື້ເຊົ້ານີ້ຂ້ອຍກໍຊື້ໃຫ້ເພິ່ນກິນແລ້ວເດ້ ລາວບໍ່ອີ່ມ ລາວຢາກ. ໂອ້ ມີແສນຟ້າແລ້ວບັດນີ້. ຄິດຮອດມັນບໍ່? ຄິດຮອດສາຍເປເດ້. ແຕ່ເກົ່າອ້າຍກໍສາຍເປ ແຕ່ດຽວນີ້ອ້າຍເປັນສາຍຕູດແລ້ວ ລາວວ່າ. ປ່ຽນທິດທາງແລ້ວບໍ? ລົດໄຖບໍ່ເພ ລົດໄຖບໍ່ຊ່ອຍແລ້ວ ລົດໄຖຢາງບໍ່ ຢູ່ບໍ່? ບໍ່ ມາຫາກໍບໍ່ໄດ້ເນາະ ຢູ່ປາກບໍ່ນີ້. ຂີ້ຄຸຍຕາຍແທ້ ມື້ວານຄືໂທນຳໆ ນຳໄກ່ລົງມາເລີຍສອງໂຕຫັ້ນ ຕົ້ມຕຳເສຍໂຕ ກິນແລ້ວຈັ່ງເມືອ. ເຫັນມີຢາແລ້ວບໍ່ຫຼິ້ນໄກ່ເລີຍ. ໂອ້ ຫຼິ້ນແຕ່ດົນ ບໍ່ໄດ້ລູກມາຊ້ຳໄກ່ໂຕນັ້ນ. ບໍ່ໄດ້ລູກຊ້ຳ. ໝາກັດມັນ. ໝານແລ້ວເນາະ. ໄກ່ນັ້ນ ໄກ່ລູກຄອກອ້າຍແຫຼະ ພໍ່ພັນມັນໄດ້ຜູ້ສີ່ໂຕ ແມ່ສີ່ໂຕ ແປດໜ່ວຍ ໄດ້ເບິດເລີຍ. ໄກ່ແມ່ອ້າຍບ້າວງາມ. ເອົາໄປນີ້ຕິ. ເອົາມາ ມາ ມາບັດນີ້ພວກຫວຽດຢູ່ຂ້າງເຮືອນແລ້ວ ມັນມາຊື້ໄມ້ ມັນຊື້ໄກ່ ແລ້ວມາກິນ ອາຍເບິດ. ກໍເສຍດາຍໄກ່ ບໍ່ ໄກ່ແມ່ອ້າຍງາມສີ່ໂຕ ເຂົາເຈົ້າຂໍຊື້ໂຕ 3000 ຍັງບໍ່ຂາຍ. ບັດຈັບເມືອ ບັດໄປຢູ່ເຮືອນເມຍ ຕາຍ. ໝາມວຍບໍ່? ເຫຼືອໄກ່ຜູ້ ຕີມາແລ້ວ ໝາເຂົາໄປກັດ. ໄກ່ເຊີງ ພະມ້າ. ໝາເຊີງ. ຕີແລ້ວມັນລົງໄປສອດຄໍຢູ່ລຸ່ມບໍ່ໄດ້ ລີ້ ລີ້ ລໍ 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 ມາລໍ ລໍ ຍິງອັນປາຍ ອັນປາຍ ສາມສີ່ໂຕ. ບໍ່ລົມເນາະ. ຮະ? ໂອ້ ບັງແຂງຊິລົມ. ເປັນໄດ້ຮອດຄິວແລ້ວບໍ່? ໃຫ້ເຂົາແລ່ນ 15 ເລີຍ ຄືເຂົາໄປຊ້ຳນີ້. ເພື່ອນ ເພື່ອນກູເດີບູ ກ້ອນເມື່ອຍບໍ່ເມື່ອຍ ເອົາເບຍ ເອົາແຕ່ນ້ຳກ້ອນ ຜູ້ໜຶ່ງໄປເບຍ ໄປຈັບໜ້ອຍໜຶ່ງ ຕີເຂົາໜ້ອຍໜຶ່ງ ໄປເຮັດໜ້ອຍໜຶ່ງ. ນາງ ນາງ ເລືອກເອົາ ເລືອກເອົາ ມັກຫ້ອງໃດ ຫ້ອງໃດໃຫຍ່ເລືອກເອົາໂລດ. ເລືອກເອົາເລີຍນະ ເລືອກເອົາໂລດແຫຼະ. ເຂົ້າໃກ້ໄດ້ແລ້ວ. ງານເຄິ່ງ ເລືອກເອົາຫ້ອງໃດໃຫຍ່. ແມ່ໂອລາແລ້ວບີບໃສ່ເຈົ້າ. ລົງ ລົງ ລະວັງ. ມາ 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 ພໍ ສາມ ສີ່ 40 ແລ້ວເຂົາ ແຕ່ວ່າເຮົາ 50 ເລີຍ. ໂອ້ ເອົາມາໄດ້ 50 ເລີຍເດີ ແລ້ວຊິຄ່ອຍເຂົ້າຕໍ່. ໂອເຄ ໂອເຄ. ຄ່ຳຕອນຄ່ຳເລີຍນະ. ໂອ້ຍ ກະເທີນເລີຍ ເຮັດແລ້ວເລີຍໂລດນະ ຄາວດຽວກະແລ້ວ. ໄປຊື້ເອົາມາ ໄປຊື້ເອົາມາ. ແລ້ວກໍ ຊື້ເອົາມາໂລດ ກະຕຸກບືດບໍ່ຢາກ. ຊື້ຫຍັງ? ຊື້ກະຕຸກ ຊື້ອັນ ຊິນີມານັ່ງຫຼິ້ນ. ໃຕ້ໄຟເຮັດແລ້ວ ລາວກໍບໍ່ໄດ້ຟ້າວເນາະ. ແລ້ວແຕ່ພວກເຈົ້າເນາະ ມັນແຈ້ງຂະໜາດນັ້ນ. ແລ້ວແຕ່ພວກເຈົ້າ ລາວວ່າເຮັດໂລດ ຄັນເຈົ້າບໍ່ຫິວເຂົ້ານະ. ຫິວ ຫິວກໍກິນແລ້ວເຂົ້າ ຕິບເຂົ້າ. ເຂົາຫ້ອຍຄໍເນາະ ຂອງໃຜຂອງມັນ. ໂຕທີ່ທຸຍເອົາໄກ່ມາຕົ້ມຫັ້ນແຫຼະ. ເອີ ບອກໃຫ້ທຸຍເອົາໄກ່ມາຕົ້ມເນາະ ລາວວ່າໂຕລະ 100,000 ເນາະ. ໂອ້ຍ ລາວຂາຍເຂົາຫັ້ນສອງໂຕ ໂຕ 50,000 ໄກ່ນ້ອຍລາວ ໄກ່ລາວ ລາວເວົ້າວ່າຫັ້ນ. ຂ້ອຍວ່າແລ້ວນະ ໄກ່ຕົ້ມນະມັນບໍ່ມີ ມີແຕ່ໄກ່ ຫ້ອງກາງເດີ ຫ້ອງກາງເດີ. ອໍ ເກັ່ງ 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 ສີ່ນາຍລະເວົ້າ ມາຮອບສອງ ມາຮອດຄິວ. ໃຜເຂົ້າໄປກໍບໍ່ຮອດ ໄປ ໄປ ເຫັນໄດ້ຄລິບນະກີ້ ເຫັນຢູ່ໃສ? ມ້າງຕີນອອກ ເຫັນຂ້າງກະໂຫຼ ມ້າງຫຍັງເກາະ? ມ້າງຕີນອອກ ເຫັນກະໂຫຼ ມັນຢູ່ໃນຕີນບໍ່? ຢູ່ໃນບ່ອນ ມັນຢູ່ບ່ອນ ເອີ ໃນຄານ ຫາແທ້ວ່າເນາະ ເສື່ອມເນາະ ແຕ່ເປົ່າວານນີ້ເນາະ ຕາ ຂາວນຳ. 150 ເຕັມ. ຄັນມັນກະເທີນຈາກ 100 ແລ້ວກະຍັງບໍ່ເຕັມ ຍັງເປັນໄປໄດ້ ກະຊິເອົາຈົນເຕັມ. ເທີນເນາະ ມັນມາເທື່ອໜ້າໜ້ອຍ ເຂົາບໍ່ຢາກມາເດ້. ງາມເລີຍແບບລາຍ. ຄືໜ້າຕຸ້ຍເນາະ. ອອກກຳລັງກາຍແມ່ສູ. ກາກ. ຈະໜ້ອຍເຮືອນນັ້ນ ຂ້າງໆນີ້ປະມານ 200 ໂລ ລາວຊິເອົາ. ໂຕນີ້ກາຍເຮືອນເຂົ້າໄປ ແຕ່ບ່ອນພວກເຈົ້າຊິວ່າຕໍ່ຈາກນີ້ໄປ. ພວກໃໝ່ຊິມາເຮັດຢູ່ ພວກໃໝ່ບໍ່? ພວກໃໝ່. ອ້າວ ລົດເຈົ້າບໍ່ແມ່ນບໍ່? ນີ້ຫຼັງໄລຟ໌ສົດບໍ່? ຮະ? ວ່າມຶງໄລຟ໌ສົດບໍ່? ເອີ ແມ່ນ. ມຶງໄລຟ໌ສົດບໍ່? ຖ່າຍວິດີໂອຊື່. ຄັກ ດິນມັນແຈບຄັກ. ແລ້ວ ຕວງ ໂອ້ ຖາມຫາຢູ່ ໂອ້ ຖາມຫາ. ໂອ້ ຖາມຫາວ່າ. ຖາມຫາວ່າໃຫ້ໄປຂັບລົດຊ່ອຍເສັງ. ເດ້ ມາແລ້ວນີ້ ຫາ ເຫັນບໍ່? ດຽວມາແມ່ ເຊີນໂຕມາໃຫ້ເລີຍນີ້ ເສຍເບຍແລ້ວ ຈະເອົາໄຮນິເກັນ ຈັກປ໋ອງຕວງ? ສາມ ຮະ? ລ້ານໜຶ່ງ. ໂອ້ ໂອ້ ງາມ ເລື່ອງອະໄລ? ເຂົາປິດແລ້ວບໍ່? ເບິດລົດແລ້ວບໍ່? ເບິດ ເບິດ ກໍຮອດໂມງ. 8 ໂມງແລ້ວມື້ເນາະ. ຍັງຫຼາຍຕິຫີນນະ? ມີຄູ່ມື້ຫີນນະ. ເພາະວ່າມື້ເຊົ້ານີ້ມີຫີນຖ້ຽວໜຶ່ງໝື່ນລົດນ້ອຍ. ເພາະວ່າຮອດແລງ 5 ໂມງແລງນີ້ນະ ເຂົາເຂົ້າມາ ວ່າຫີນມັນເຂົ້າມາ. ຫີນນະໄດ້ມື້ລະລຳເຮືອນະ. ມື້ອື່ນຂຶ້ນມາແຕ່ເຊົ້າ ຊິເອົາໄປຕາຫຼັກແປດ ເອົາອີກແລ້ວ ບ້ານພັກຂອງລັດດາ. ມື້ລະລຳເຮືອ ລຳເຮືອນະ ແຕ່ລະມື້ ລຳຕາຫຼັກແປດ. ກອງຢູ່ເທິງກໍມີຢູ່ດອກ ຍ່າງຈົກຂຶ້ນມາ. ຈອດຢູ່ລຸ່ມແລ້ວຈົກ. ໃຜຊິນອນຢູ່? ຕິດ ປາກເດ້ ເດີ ຂາດາມ ເວລາໂງ່ລົດ ຢ່າມັນໃສ່ເສົາເຂົາເດີ ເດີ ພໍ ພໍ ແລ້ວວຽກເບິດເງິນເດ້. ມັນຢາກຮ້າຍແທ້ນະ ບັກເສັງນີ້. ຢາກຮ້າຍເຮົາບໍ່ ຫຼືວ່າຢາກຮ້າຍບັກໂຊ? ມາ ທວງມາຫາ. ລຽກຜູ້ໃດຫຼາຍໃຫ້ຊື້ໃຫ້ກິນເດີ ຢ່າເສຍຕູ້ນະ. ອາຈານເອີຍ ໄດ້ຍິນຢູ່ບໍ່? ວ່າຢູ່ນີ້. ຍາມເວລາຝົນຕົກມັນໄຫຼລົງມາ. ແຕ່ວ່າມັນກະດິນຊາຍ. ດວງມັນແມ່ນດວງ. ພາ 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 ອ້າວ ຍ່ຽງໄດ 42. ຮະ?